Hello everyone, welcome back to my channel ທອງແອເຊ YouTube. ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອເຊ YouTube. ເຊິ່ງວິດີໂອນີ້ເຮົາຈະມາຮຽນຮູ້ກ່ຽວກັບຮູບໃສ່ເປັນຄຳຖາມ ເຊິ່ງຈະປະກອບມີສາມໂຄງສ້າງ three form. ໂອເຄ, ສຳລັບວິດີໂອນີ້ຈະເປັນຕົວຢ່າງ 10 ຕົວຢ່າງເນາະ, ຈະໃຫ້ໝູ່ເພື່ອນໄດ້ຮຽນຮູ້ວິທີການໃຊ້. ເຊິ່ງຮູບສ້າງເປັນຄຳຖາມຈະແປວ່າຂອງໃຜເນາະ, ຈະມີສາມໂຄງສ້າງດ້ວຍກັນ. ໂອເຄ, ໂຄງສ້າງທີໜຶ່ງ whose ບວກກັບ noun ຫຼືຄຳນາມ ແລ້ວກະບວກກັບ is, are ແລະບວກກັບປະໂຫຍກ ຫຼື object ຕໍ່. s ຫຼື es ຈະເປັນພາຫຸພົດເນາະ. ມາເບິ່ງຕົວຢ່າງ Whose house is this? ນີ້ແມ່ນເຮືອນຂອງໃຜ? This is my house. ນີ້ແມ່ນເຮືອນຂອງຂ້ອຍ. ຕາມໂຄງສ້າງຕົວທີໜຶ່ງເນາະ. ທີສອງ Whose car is in the garage? ລົດຂອງໃຜທີ່ຢູ່ໃນຄອກ ຫຼືຢູ່ໃນກະລາຂອງລົດເນາະ. It's Tong's car. ລົດຂອງທອງ. ສາມ Whose books are those? ເຫຼົ່ານັ້ນແມ່ນປຶ້ມຂອງໃຜ? Those are his books. ເຫຼົ່ານັ້ນແມ່ນປຶ້ມຂອງລາວ. ທີສີ່ Whose pen is this? ນີ້ແມ່ນປຶ້ມຂອງໃຜ? This is my book. ນີ້ແມ່ນປຶ້ມຂອງຂ້ອຍ. ສຳລັບໂຄງສ້າງທີໜຶ່ງຈະມີສີ່ຕົວຢ່າງ ແລະໂຄງສ້າງທີສອງ form two whose ບວກກັບ noun ບວກກັບກິລິຍາຊ່ວຍ ຫຼື helping verb ບວກກັບປະທານ ບວກກັບກິລິຍາ ຫຼື verb ເນາະ. ໂອເຄ, ເຮົາເບິ່ງຕົວຢ່າງຕົວທີໜຶ່ງ Whose shoe did you wear yesterday? ເຈົ້າໄດ້ໃສ່ເກີບຂອງໃຜມື້ວານນີ້? I wear shoe my friend. ຂ້ອຍໄດ້ໃສ່ເກີບຂອງເພື່ອນ ຫຼືເກີບເພື່ອນຂອງຂ້ອຍ. ສອງ Whose house did you live? ເຈົ້າອາໄສຢູ່ເຮືອນຂອງໃຜ ຫຼືເຈົ້າໄດ້ອາໄສຢູ່ເຮືອນຂອງໃຜ? My father's house. ເຮືອນຂອງພໍ່ຂອງຂ້ອຍ. ສາມ Whose dog did she feed? ລາວລ້ຽງໝາຂອງໃຜຫັ້ນ ຫຼືກຳລັງເກືອ ກຳລັງໃຫ້ຂອງກິນໝາ? She feed her dog. ລາວລ້ຽງໝາຂອງລາວ. Form three ສຳລັບໂຄງສ້າງທີສາມ. ສຳລັບໂຄງສ້າງທີສາມ whose ບວກກັບ is, are ບວກກັບ this, that, those, these ບວກກັບ noun. ຕົວຢ່າງຕົວທີໜຶ່ງ Whose is this pig? ນີ້ແມ່ນໝູຂອງໃຜ? It's Tong's pig. ໝູຂອງທອງ. ທີສອງ Whose are these dresses in the room? ເຫຼົ່ານີ້ແມ່ນຊຸດຂອງໃຜ ຫຼືເຄື່ອງນຸ່ງຂອງໃຜຢູ່ໃນຫ້ອງ? These are mother's dresses. ເຫຼົ່ານີ້ແມ່ນຊຸດຂອງແມ່. ໂອເຄ, number three ຕົວຢ່າງທີສີ່ Whose birthday is it today? ນີ້ເປັນວັນເກີດຂອງໃຜ? ມື້ນີ້ເປັນວັນເກີດຂອງໃຜນັ້ນເອງ? Answer: It's my girlfriend. Okay, thank you for watching my video. ຂອບໃຈທຸກຄົນສຳລັບການຮັບຊົມຮັບເບິ່ງວິດີໂອ. ອັນນີ້ຈະເປັນຂັ້ນຕອນ ຫຼືຕອນ whose ໃສ່ເປັນຄຳຖາມ. Okay, see you next video. ພົບກັນໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍຂອບໃຈ.